ອນນີ້ຊາວບ້ານເພິ່ນກຳລັງພັກຜ່ອນ ກິນເຂົ້າສວຍເນາະ. ວ້າ ມາຫຼາຍຄົນກັນນະ ເພິ່ນເອົາແຮງກັນເນາະ. ທາງດ້ານນີ້ເພິ່ນກໍກຳລັງຫຼົກເຂົ້າກ້າເນາະ. ສ່ວນອີກຈຸໜຶ່ງກໍກຳລັງດຳນາປູກເຂົ້າ. ໂອ້ ແຕ່ຜູ້ສາວໄດ້ຢູ່ບ້ານນີ້ນະ. ສ່ວນຊາວໜຸ່ມກໍກຳລັງໄຖນາເນາະ. ໂອ້ ບັນຍາກາດຄັກຂະໜາດນະ. ເອົາ ດຽວຈະພາມາເບິ່ງ ມື້ນີ້ເດີນທາງມາຮອດກໍພາໄປເບິ່ງເນາະ. ເກັບພາບບັນຍາກາດນຳກັນເນາະ. ຮອດລະດູເຮັດໄຮ່ເຮັດນາແລ້ວບັດນີ້ນະ. ຢູ່ທົ່ງພຽງເຮັດນາເນາະ ຢູ່ດອຍເຮັດໄຮ່. ປາໂທ້ ເຂົ້າຂຽວງາມຂະໜາດເນາະ. ເອົາ ບັດນີ້ມາເບິ່ງທາງດ້ານນີ້ເນາະ. ທາງດ້ານນີ້ກໍແມ່ນຜູ້ສາວ. ໂອ້ ເປັນໄດສາວນ້ອຍຜູ້ງາມມາເດ້ ແຖວນີ້ດຳນາຢູ່ນີ້ນະ. ບັນຍາກາດຄັກຫຼາຍເນາະ. ປາໂທ້ ທາງດ້ານນີ້ກໍຊາວໜຸ່ມເພິ່ນກຳລັງລາດນາໄຖນາຢູ່ເນາະ. ໂອ້ ທາງດ້ານຫຼັງເພິ່ນກະກຳລັງເລີ່ມລົງທົ່ງນາລະ ດຳນາປູກເຂົ້າລະ. ຈຸໜຶ່ງໄຖ ຈຸໜຶ່ງຫຼົກເຂົ້າກ້າ ຈຸໜຶ່ງດຳນາ ຫຼາຍຈຸຫຼາຍບ່ອນເນາະ. ລຽນແຖວກັນງາມຂະໜາດເນາະ ປູກເຂົ້າ. ບໍ່ຮູ້ວ່າຢູ່ໄທຍັງເຮັດແບບນີ້ຢູ່ບໍ່ເນາະ. ເພາະບາງຈຸດບາງບ່ອນເຂົາເຈົ້າຈະໃຊ້ລົດໃນການດຳນາປູກເຂົ້າເນາະ, ແຕ່ວ່າຢູ່ແຖວໝູ່ບ້ານນີ້ໃຊ້ລົດດຳນາໜ້າຈະບໍ່ໄດ້ເນາະ, ເພາະວ່າລັກສະນະທົ່ງນາບໍ່ໄດ້ເປັນທົ່ງພຽງໄປເລີຍນະ, ຈະຄ້າຍຄືແບບເປັນນາຂັ້ນໄດເນາະ. ເອົາ ສ່ວນທາງດ້ານນີ້ກໍແມ່ນອ້າຍບ່າວສາວໜຸ່ມເພິ່ນເນາະ ໄຖນາບາດນີ້ ຜູ້ຊາຍກໍໄຖນາເນາະ. ເບິ່ງດຳນາຄືວ່າງ່າຍເນາະ ແຕ່ເຮົາເຮັດບໍ່ເປັນນີ້ຈະຊ້າ ແລ້ວກະປູກເຂົ້ານີ້ບໍ່ຊື່ເດ້. ໂອ້ຍ ເສຍດາຍແບັດຈະໝົດເນາະຕອນນີ້ເນາະ. ໂອ້ຍ ເພິ່ນກຳລັງດຳນາທາງດ້ານພຸ້ນເນາະ. ມາເບິ່ງທາງດ້ານນີ້ຕໍ່ເນາະ. ທາງນີ້ແຮງຫຼາຍຄົນເນາະ ເພິ່ນປາໂທ້ມາເອົາແຮງກັນ ຊ່ວຍກັນເນາະ. ມີຫຼາຍຄອບຄົວມາເອົາແຮງກັນ ຊ່ວຍເຫຼືອກັນ ດຳນາປູກເຂົ້າເນາະ ສາມັກຄີກັນ. ຄົນປູກກໍມີ ຄົນໄຖກໍມີ ຄົນໄປເກັບເຂົ້າກ້າກໍມີເນາະ. ທາງນີ້ເພິ່ນເກັບເຂົ້າກ້າທາງນີ້ນະ ໃສ່ກະຢາງເປ້ໄປເນາະ. ໂອ້ ຄ້າຍຄືຂອງຊົນເຜົ່າມົ້ງເດ້ນີ້. ໂອ້ ຈັກກິໂລເຈົ້າແບກນີ້? ບໍ່ຮູ້. ຮອດ 20 ໂລບໍ່? ໂອ້ ເກັບໄປຕື່ມບັດນີ້. ປ້າ ບໍ່ທຳມະດາເນາະ. ເອົາ ໄປທາງນີ້ບັດນີ້ນະ. ອັນນີ້ເປັນຜູ້ລຳລຽງເນາະ ເປັນຜູ້ຂົນສົ່ງອັນນີ້ນະ. ດຽວຈະນຳລາວໄປກ່ອນ. ໂອ້ ຜູ້ຄົນເຂົ້າກ້າມີແຕ່ຜູ້ດຽວເດ້ເນາະ. ປົກກະຕິເຫັນແຕ່ເຂົາເຈົ້າໃສ່ໄມ້ຫາບໄປ ແຕ່ວ່າລາວໃສ່ກະຍັງເນາະ ເປ້ໄປ ບັດນີ້ນະ ເປັນຜູ້ລຳລຽງເນາະ ມີແຕ່ຄົນດຽວ. ໂອ້ ມ່ວນເນາະ ເຮັດໄຮ່ເຮັດນານີ້. ລະວັງຕົກຄັນນາເດີ. ດຽວບ່າວຫຼັງຈະພາມາເບິ່ງອີກມຸມໜຶ່ງເນາະ. ຕອນນີ້ແບັດເຫຼືອແຕ່ໜ້ອຍດຽວເດ້ ຕອນນີ້ແບັດໃກ້ຈະໝົດລະ. ຖ້າວ່າເປັນທົ່ງພຽງບັດນີ້ ເອົາລົດມາປູກໜ້າຈະໄດ້ເນາະ, ແຕ່ວ່ານາເຂົາເຈົ້າຈະບໍ່ແມ່ນທົ່ງພຽງບັດນະ ເປັນຄ້າຍຄືນາຂັ້ນໄດເນາະ ເປັນຂັ້ນເປັນຂັ້ນໄປ. ໂອ້ ເປັນພິທີປູກເຂົ້າເນາະ. ເບິ່ງແລ້ວກະຄິດຮອດຕອນສະໄໝຍັງນ້ອຍເດ້ ເພາະວ່າແຕ່ກີ້ເຄີຍເຮັດ ແຕ່ວ່າຕອນນີ້ບໍ່ໄດ້ເຮັດແລ້ວເນາະ. ໂອ້ ແລ້ວໄວເນາະ ເຂົາເຈົ້າປູກນະ ຊຳນານແລ້ວເນາະ. ເນາະ ກໍປະມານນີ້ເນາະ. ມື້ນີ້ກໍພາມາເບິ່ງບັນຍາກາດວິຖີຊີວິດຢູ່ຊາວດອຍເພິ່ນເນາະ ເຮັດໄຮ່ເຮັດນາຊ່ວງນີ້ນະ. ຢູ່ດອຍເພິ່ນກໍຖາງຫຍ້າເຮັດໄຮ່ເນາະ, ຢູ່ແຖວທົ່ງພຽງ ແຖວໃນເມືອງໜ້ອຍໜຶ່ງ ເພິ່ນກໍເຮັດເປັນທົ່ງນາເນາະ. ລຽບຮ້ອຍເນາະ. ເອົາ ປະມານນີ້. ໂອ້ ມ່ວນຫຼາຍເນາະ ເບິ່ງບັນຍາກາດມື້ນີ້ນະ. ມື້ນີ້ກໍຂອບໃຈພໍ່ແມ່ພີ່ນ້ອງເນາະ ທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງເນາະ ຊ່ອງຊີວິດແບບລາວດັ້ງເດີມເນາະ. ໃຜທີ່ເຂົ້າມາເບິ່ງກໍຖືວ່າເປັນສ່ວນໜຶ່ງໃນການສະໜັບສະໜູນການຖ່າຍລາຍການ ການຖ່າຍຄອນເທັນຂອງຊ່ອງຊີວິດແບບລາວດັ້ງເດີມເນາະ. ມື້ນີ້ບ່າວຫຼັງກໍຂໍອະນຸຍາດຈົບຄລິບພຽງເທົ່ານີ້ເນາະ ເພາະວ່າແບັດເຫຼືອແຕ່ໜ້ອຍດຽວຕອນນີ້ນະ. ເອົາໄວ້ເຈີກັນໃໝ່ຄລິບຕໍ່ໄປເນາະ.